ເປີດຮັບສະໝັກແມ່ບ້ານຈຳນວນຫຼາຍ, ຮັບຕັ້ງແຕ່ອາຍຸ 18 ປີຂຶ້ນໄປຫາ 55 ປີເລີຍເດີ. ສົ່ງທຸກຈັງຫວັດເນາະ, ຜູ້ໃດຢາກໄດ້ງານແຖວໃດກໍຢ່າລືມເຂົ້າມາກອກໃບສະໝັກກັນໄດ້. ແລະ ມື້ນີ້ຈະມາແຈ້ງງານ ພີ່ນ້ອງມີເຂົ້າມາຢູ່ 12 ງານເນາະ. ໜ້າງານທີໜຶ່ງກໍຄືຕ້ອງການພະນັກງານໂຮງງານ ກໍຈຳນວນ 10 ຄົນເນາະ, ວັນລະ 400. ສະຖານທີ່ເຮັດງານນີ້ແມ່ນຢູ່ຈັງຫວັດຂອນແກ່ນ, ອັນນີ້ຕ້ອງການສະເພາະຜູ້ຊາຍເທົ່ານັ້ນເນາະ. ຂໍຄົນທີ່ໄປຂອນແກ່ນ ໄປຢູ່ຂອນແກ່ນກັບນາຍຈ້າງໄດ້ເນາະ, ມີທີ່ພັກໃຫ້ ແຕ່ວ່າຊື້ເຂົ້າກິນເອງ ວັນລະ 400 ເນາະ. ແລະ ງານທີສອງຈະເປັນງານແມ່ບ້ານພີ່ລ້ຽງນ້ອງ ເງິນເດືອນ 17,000, ສະຖານທີ່ເຮັດງານນີ້ແມ່ນຢູ່ລາດພ້າວ. ທີ່ບ້ານຈະມີນາຍຈ້າງຢູ່ກັນທັງເບິດສອງຄົນ, ບໍ່ມີສັດລ້ຽງເນາະ. ແລະ ສ່ວນງານທີສາມຈະເປັນງານແມ່ບ້ານຢູ່ປະຈຳ, ສະຖານທີ່ເຮັດງານນີ້ແມ່ນຢູ່ນະຄອນນາຍົກ, ເງິນເດືອນກໍຄື 12,000, ມີນາຍຈ້າງສາມຄົນ, ມີໝາສີ່ໂຕເນາະ. ໜ້າທີ່ກໍຄືທຳຄວາມສະອາດບ້ານທົ່ວໄປ, ຊັກຜ້າ ລີດຜ້າ. ສ່ວນໜ້າງານທີສີ່ຈະເປັນງານແມ່ບ້ານພີ່ລ້ຽງນ້ອງໄປເຊົ້າເຢັນກັບ ເງິນເດືອນ 17,000, ສະຖານທີ່ເຮັດງານນີ້ແມ່ນຢູ່ກິ່ງແກ້ວ 37 ຫຼືວ່າຢູ່ສະໝຸດປາການເນາະ. ທີ່ບ້ານມີນາຍຈ້າງສາມຄົນ, ບໍ່ມີສັດລ້ຽງ, ເຂົ້າງານ 9 ໂມງ 00 ເລີກງານ 18 ໂມງ 00 ນາທີເນາະ. ແລະ ງານທີຫ້າຈະເປັນງານແມ່ບ້ານດູແລຜູ້ສູງອາຍຸ ເງິນເດືອນ 16,000, ສະຖານທີ່ເຮັດງານນີ້ແມ່ນຢູ່ຈັງຫວັດກາລະສິນເນາະ. ມີນາຍຈ້າງສອງຄົນ, ບໍ່ມີສັດລ້ຽງ, ໜ້າທີ່ກໍຄືທຳຄວາມສະອາດບ້ານ ແລ້ວກໍເຮັດໜ້າທີ່ດູແລຜູ້ສູງອາຍຸໜຶ່ງຄົນ ອາຍຸ 75 ປີເນາະ, ຍັງຊ່ອຍເຫຼືອເຈົ້າຂອງໄດ້ຢູ່. ໜ້າງານທີຫົກຈະເປັນງານແມ່ບ້ານດູແລຜູ້ສູງອາຍຸ ເງິນເດືອນ 16,000, ສະຖານທີ່ເຮັດງານນີ້ແມ່ນຢູ່ສະພານໃໝ່, ມີນາຍຈ້າງສອງຄົນ, ບໍ່ມີສັດລ້ຽງ, ເຮັດໜ້າທີ່ດູແລຜູ້ສູງອາຍຸໜຶ່ງຄົນ, ເພິ່ນຊ່ອຍເຫຼືອເຈົ້າຂອງໄດ້ທຸກຢ່າງ, ເນັ້ນຢູ່ເປັນເພື່ອນເນາະ. ສ່ວນໜ້າງານທີເຈັດຈະເປັນງານແມ່ບ້ານດູແລຜູ້ສູງອາຍຸອີກເນາະ, ເງິນເດືອນ 15,000, ສະຖານທີ່ເຮັດງານນີ້ແມ່ນຢູ່ນະວະມິນ 85, ມີນາຍຈ້າງສາມຄົນ, ມີຜູ້ສູງອາຍຸຜູ້ຊາຍໜຶ່ງຄົນ ອາຍຸ 77 ປີເນາະ, ຊ່ອຍເຫຼືອເຈົ້າຂອງໄດ້ທຸກຢ່າງ, ເນັ້ນກໍຄືຢູ່ເປັນເພື່ອນ. ໜ້າງານທີແປດຈະເປັນງານແມ່ບ້ານຢູ່ປະຈຳ, ເງິນເດືອນກໍຄື 12,000, ສະຖານທີ່ທຳງານນີ້ແມ່ນຢູ່ງາມວົງວານ 47 ເນາະ, ມີນາຍຈ້າງສາມຄົນ, ມີໝາໜຶ່ງໂຕ, ມີແມ່ບ້ານຢູ່ແລ້ວໜຶ່ງຄົນ, ຕ້ອງການຄົນທີ່ຢູ່ຮ່ວມກັບຄົນອື່ນໄດ້ເນາະ, ຕ້ອງການຄົນທີ່ເຮັດແນວກິນງ່າຍໆໄດ້. ໜ້າງານທີເກົ້າຈະເປັນງານແມ່ບ້ານດູແລຜູ້ສູງອາຍຸ ເງິນເດືອນ 15,000, ສະຖານທີ່ເຮັດງານນີ້ແມ່ນຢູ່ສຸຂຸມວິດ 93 ເນາະ, ມີນາຍຈ້າງສາມຄົນ, ບໍ່ມີສັດລ້ຽງ, ເຮັດໜ້າທີ່ດູແລຜູ້ສູງອາຍຸຜູ້ຍິງໜຶ່ງຄົນ ສະໝອງເສື່ອມເນາະ, ດູແລທັງໝົດໃນສ່ວນຂອງຜູ້ສູງອາຍຸ. ໜ້າງານທີ 10 ຈະເປັນງານແມ່ບ້ານຢູ່ປະຈຳ ເງິນເດືອນ 12,000, ສະຖານທີ່ເຮັດງານນີ້ແມ່ນຢູ່ລາມອິນທາ 14, ມີນາຍຈ້າງຫົກຄົນ, ບໍ່ມີສັດລ້ຽງເນາະ, ຕ້ອງການຄົນທີ່ເຮັດແນວກິນງ່າຍໆໄດ້ເຊັ່ນກັນເນາະ. ແລ້ວກໍງານທີ 11 ຈະເປັນງານແມ່ບ້ານພີ່ລ້ຽງນ້ອງ ເງິນເດືອນ 16,000, ສະຖານທີ່ເຮັດງານນີ້ແມ່ນຢູ່ສວນຫຼວງ ຣ.9, ມີນາຍຈ້າງສາມຄົນ, ບໍ່ມີສັດລ້ຽງເນາະ, ດູແລທັງໝົດກ່ຽວກັບນ້ອງເລີຍເນາະ. ງານສຸດທ້າຍຈະເປັນງານແມ່ບ້ານດູແລຜູ້ສູງອາຍຸໄປເຊົ້າເຢັນກັບ ເງິນເດືອນ 17,000, ສະຖານທີ່ເຮັດງານນີ້ແມ່ນຢູ່ຈະລານສະໜິດວົງ 79 ເນາະ. ເຂົ້າງານ 6 ໂມງ 30 ເລີກງານ 6 ໂມງ 00 ເນາະ. ເຮັດໜ້າທີ່ດູແລຜູ້ສູງອາຍຸໜຶ່ງຄົນ ອາຍຸ 85 ປີ, ເພິ່ນຊ່ອຍເຫຼືອເຈົ້າຂອງບໍ່ໄດ້. ທຸກງານຈະມີມື້ຢຸດໃຫ້ 4 ວັນ, ບໍ່ຢຸດແມ່ນໄດ້ໂອທີວັນລະ 500 ເດີ. ຜູ້ໃດຢາກໄດ້ງານແຖວໃດກໍຢ່າລືມເຂົ້າມາກອກໃບສະໝັກກັນໄດ້ ທີ່ຈະລານສະໜິດວົງ 82/1 ເດີ. ມື້ນີ້ລາໄປກ່ອນເດີທຸກຄົນ, ສະບາຍດີ.